ສະບາຍດີທ່ານຜູ້ຊົມ. ເອົາ ສຳລັບແມ່ນໃຜທີ່ວ່າຍັງຂ້ອງຄາໃຈກ່ຽວກັບໄພເງິນເຟີ້, ເງິນກີບລາວນີ້ອ່ອນຄ່າຫຼາຍ ຖ້າປຽບທຽບໃສ່ເງິນບາດ, ເງິນໂດລາ, ໝາຍຄວາມວ່າເງິນກີບລາວເຮົານີ້ອ່ອນຄ່າສົມຄວນລະທ່ານຜູ້ຊົມ. ສະນັ້ນ ນີ້ຖືວ່າເປັນວາລະແຫ່ງກອງປະຊຸມຢູ່ທີ່ສະພາແຫ່ງຊາດ. ສະນັ້ນ ທາງໜ່ວຍງານພາກສ່ວນທີ່ກ່ຽວຂ້ອງເພິ່ນກໍໄດ້ມາອະທິບາຍກ່ຽວກັບລະບົບເງິນຕາຂອງລາວເຮົາ ຫຼືວ່າເງິນກີບ ແລະ ນອກຈາກນັ້ນກະເວົ້າປະເພດທາງດ້ານເສດຖະກິດທີ່ກຳລັງເກີດຂຶ້ນຢູ່ທີ່ບ້ານເຮົາ. ກະມີແຕ່ໃຫ້ທ່ານຜູ້ຊົມທຸກທ່ານຮັບຊົມຮັບຟັງຕາມການລາຍງານຂ່າວ. ໃນອີກດ້ານໜຶ່ງ, ການຄຸ້ມຄອງເງິນຕາຕ່າງປະເທດຂອງພາຍໃນຂອງພວກເຮົາຍັງບໍ່ຮັດກຸມ, ການປະສານສົມທົບກັນລະຫວ່າງຂະແໜງການຍັງບໍ່ທັນກົມກຽວ. ພວກເຮົາສົ່ງອອກໄດ້ຫຼາຍ, ແຕ່ການນຳເຂົ້າລາຍຮັບທີ່ເປັນເງິນຕາຕ່າງປະເທດຈາກການສົ່ງອອກ, ລວມທັງເງິນຄຸ້ມຄອງເງິນລົງທຶນຈາກຕ່າງປະເທດເຂົ້າມາໃນລະບົບທະນາຄານແມ່ນຍັງໄດ້ໜ້ອຍ, ຊຶ່ງເຮັດໃຫ້ເກີດຄວາມບໍ່ສົມດຸນກັນລະຫວ່າງຄວາມຕ້ອງການ ແລະ ຄວາມສາມາດສະໜອງທາງດ້ານເງິນຕາຕ່າງປະເທດ ແລະ ກາຍເປັນປັດໄຈຕົ້ນຕໍທີ່ພາໃຫ້ຮອດທ້າຍເດືອນກັນຍາ ເງິນກີບອ່ອນຄ່າສະເລ່ຍປະມານ 19.44% ທຽບໃສ່ທ້າຍປີ 2021, ຖ້າທຽບໃສ່ເງິນບາດແມ່ນອ່ອນຄ່າຢູ່ປະມານ 18.02%. ສ່ວນຕ່າງລະຫວ່າງອັດຕາແລກປ່ຽນຂອງທະນາຄານ ແລະ ອັດຕາແລກປ່ຽນນອກລະບົບ ສຳລັບເງິນກີບ ພວກເຮົາທຽບໃສ່ເງິນໂດລາຢູ່ໃນລະດັບ 12.33%, ຖ້າເງິນບາດສະເລ່ຍຢູ່ໃນລະດັບ 4.27%. ການອ່ອນຄ່າຂອງເງິນກີບຍັງໄດ້ສົ່ງຜົນເຮັດໃຫ້ອັດຕາເງິນເຟີ້ເພີ່ມຂຶ້ນຮອດລະດັບສອງຕົວເລກ ເລີ່ມແຕ່ເດືອນພຶດສະພາເປັນຕົ້ນມາ, ຄືດັ່ງຕົວເລກໃນບົດລາຍງານຂອງຫຼາຍທ່ານລັດຖະມົນຕີ. ຄາດວ່າຍັງຈະສືບຕໍ່ມີການເໜັງຕີງເພີ່ມຂຶ້ນເລັກນ້ອຍຮອດທ້າຍເດືອນ 12 ເພາະວ່າສິນຄ້າທີ່ຢູ່ໃນກະຕ່າຂອງການຄິດໄລ່ອັດຕາເງິນເຟີ້ ຍັງເປັນສິນຄ້ານຳເຂົ້າກວມເອົາເຖິງໜຶ່ງສ່ວນສາມຂອງສິນຄ້າທັງໝົດ. ບັນດາທ່ານແຂກທີ່ມີກຽດ, ຕໍ່ກັບສະພາບການສາກົນ ແລະ ພາຍໃນທີ່ທ້າທາຍຄືແນວນັ້ນ, ທະນາຄານແຫ່ງ ສປປ ລາວ ໄດ້ນຳໃຊ້ທຸກເຄື່ອງມື ແລະ ມາດຕະການທີ່ມີເພື່ອຮັກສາສະຖຽນລະພາບທາງດ້ານການເງິນເງິນຕາແຫ່ງຊາດ, ຫຼຸດຜ່ອນຜົນກະທົບຕໍ່ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ, ທັງເປັນການຈັດຕັ້ງປະຕິບັດແຜນເງິນຕາທີ່ທາງສະພາແຫ່ງຊາດໄດ້ຮັບຮອງມາ. ສະນັ້ນ, ຂ້າພະເຈົ້າຂໍສະຫຼຸບຕີລາຄາວຽກງານຢູ່ສາມພາກຄື ໜຶ່ງ ແມ່ນການສະຫຼຸບການຈັດຕັ້ງປະຕິບັດການດຳເນີນນະໂຍບາຍເງິນຕາໃນປີ 2022, ສອງ ຂ້າພະເຈົ້າຈະເວົ້າເຖິງຜົນໄດ້ຮັບທາງດ້ານດີ, ຂໍ້ຄົງຄ້າງ ແລະ ສາເຫດ, ສາມ ຈະເວົ້າແຜນວຽກງານຈຸດສຸມຂອງເງິນຕາໃນປີ 2023. ເນື່ອງໃນການສະຫຼຸບຕີລາຄາວຽກງານເງິນຕາໃນປີ 2022 ດ້ານນະໂຍບາຍເງິນຕາ, ທະນາຄານແຫ່ງ ສປປ ລາວ ໄດ້ປັບອັດຕາສ່ວນເງິນແຮຝາກບັງຄັບ ຈະເປັນເງິນກີບຈາກ 3 ເປັນ 5% ສຳລັບສະກຸນເງິນກີບໃນຕົ້ນເດືອນພຶດສະພາ ແລະ ກໍໄດ້ປັບອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ສອງຄັ້ງ ໃນເດືອນ 5 ແລະ ກໍໃນເດືອນຕຸລາ ຈາກ 3 ເປັນ 6.5% ຕໍ່ປີ ສຳລັບເງິນກູ້ໄລຍະສັ້ນບໍ່ເກີນ 7 ວັນ. ໄດ້ອອກຈຳໜ່າຍພັນທະບັດຂອງທະນາຄານແຫ່ງ ສປປ ລາວ ໄລຍະສັ້ນ 6 ເດືອນ ໃນອັດຕາດອກເບ້ຍ 20%, ເຊິ່ງການຈຳໜ່າຍແມ່ນເລີ່ມແຕ່ກາງເດືອນມິຖຸນາເປັນຕົ້ນມາ ແລະ ໄດ້ມາສິ້ນສຸດຢູ່ໃນວັນທີ 15 ພະຈິກ ປີຜ່ານມານີ້. ການຈຳໜ່າຍທັງໝົດແມ່ນໄດ້ຢູ່ 4,614 ຕື້ ຫຼື ປະມານ 92.28% ຂອງຈຳນວນສະເໜີອອກທັງໝົດແມ່ນ 5,000 ຕື້. ສອງ ດ້ານອັດຕາແລກປ່ຽນ ໄດ້ອະນຸຍາດໃຫ້ທະນາຄານທຸລະກິດ ແລະ ຮ້ານແລກປ່ຽນຕົວແທນ ສາມາດກຳນົດອັດຕາແລກປ່ຽນປະຈຳວັນຂອງຕົວເອງກວ້າງອອກ ຖ້າທຽບໃສ່ຈາກລະດັບບວກລົບ 1.5% ມາເປັນບໍ່ເກີນບວກລົບ 4.5% ສຳລັບທະນາຄານທຸລະກິດ ແລະ ມາເປັນບວກລົບ 3% ສຳລັບຮ້ານແລກປ່ຽນຕົວແທນ ຖ້າທຽບໃສ່ອັດຕາແລກປ່ຽນອ້າງອີງຂອງທະນາຄານແຫ່ງ ສປປ ລາວ. ໄດ້ດັດສົມບັນດາຮ້ານແລກປ່ຽນຕົວແທນທີ່ເຄື່ອນໄຫວບໍ່ສອດຄ່ອງກັບກົດໝາຍ ແລະ ລະບຽບການ ຜ່ານຂະບວນການຈັດປະເພດ, ຖອນໃບອະນຸຍາດ, ແຈ້ງໃຫ້ສັງຄົມຮັບຊາບ ໄປຄຽງຄູ່ກັບການຈຳກັດຂອບເຂດການເຄື່ອນໄຫວຂອງຮ້ານແລກປ່ຽນ ໃຫ້ສາມາດຊື້ຂາຍເງິນຕາໄດ້ສະເພາະບຸກຄົນເທົ່ານັ້ນ ແລະ ບໍ່ເກີນ 15 ລ້ານກີບຕໍ່ຄົນຕໍ່ວັນ. ພ້ອມກັນນັ້ນກໍໄດ້ດັດສົມຮ້ານແລກປ່ຽນຫຼຸດລົງຕາມຈຳນວນໃນຕົ້ນປີ 2022 ແມ່ນ 419 ຮ້ານ, ປັດຈຸບັນນີ້ເຫຼືອຢູ່ປະມານ 113 ຮ້ານ ແລະ ລະອາດຍັງຈະສືບຕໍ່ປັບປຸງ. ໄດ້ສົມທົບກັບເຈົ້າໜ້າທີ່ຕຳຫຼວດ ເພື່ອຕິດຕາມກວດກາຮ້ານແລກປ່ຽນທີ່ເປັນຕົວແທນບັນດາບຸກຄົນ, ນິຕິບຸກຄົນທີ່ສົງໄສວ່າເຄື່ອນໄຫວແລກປ່ຽນເງິນຕາຜິດກົດໝາຍ, ບໍ່ຖືກຕາມລະບຽບການ ແລະ ໄດ້ປະຕິບັດມາດຕະການຢ່າງເຄັ່ງຄັດຕໍ່ຜູ້ກະທຳຜິດຈຳນວນໜຶ່ງ. ລະບົບທະນາຄານໄດ້ຊຸກຍູ້ປະກອບສ່ວນການສະໜອງເງິນຕາຕ່າງປະເທດ ໃຫ້ການສະໜອງເຂົ້ານ້ຳມັນ ໃນສະພາບລາຄາທີ່ນ້ຳມັນເພີ່ມຂຶ້ນຢ່າງກ້າວກະໂດດ. ໃນ 9 ເດືອນ, ພວກເຮົາໄດ້ສະໜອງຈາກລະບົບທະນາຄານທັງໝົດຢູ່ 553 ລ້ານໂດລາສະຫະລັດ ຫຼືວ່າທຽບເທົ່າປະມານ 70 ເປີເຊັນຂອງຈຳນວນນຳເຂົ້າ. ສາມ, ພວກເຮົາໄດ້ສະໜອງແຫຼ່ງທຶນໃຫ້ພາກສ່ວນຕ່າງໆ ດັ່ງນີ້: ພວກເຮົາໄດ້ສະໜອງທຶນໃຫ້ກອງທຶນ SME ຈຳນວນ 100 ຕື້ກີບ, ກອງທຶນໄຊສົມບູນ 50 ຕື້ກີບ ແລະ ໄດ້ສືບຕໍ່ປະກອບສ່ວນສິນເຊື່ອເພື່ອສົ່ງເສີມວຽກງານແກ້ໄຂຄວາມທຸກຍາກ ຜ່ານທະນາຄານນະໂຍບາຍໃນປີ 2022 ມາຮອດປັດຈຸບັນໄດ້ຢູ່ປະມານ 221 ຕື້ກີບ, ໄດ້ແກ້ໄຂແຫຼ່ງທຶນທີ່ຕິດພັນກັບບັນດາການປັບໂຄງສ້າງທະນາຄານແຫ່ງທຸລະກິດລັດ. ສີ່, ພວກເຮົາໄດ້ສືບຕໍ່ປະຕິບັດນະໂຍບາຍຜ່ອນຜັນທາງດ້ານສິນເຊື່ອ ເພື່ອແກ້ໄຂຜົນກະທົບຈາກການລະບາດຂອງພະຍາດໂຄວິດ ເພື່ອຟື້ນຟູກະຕຸ້ນເສດຖະກິດໂດຍຫຼາຍຮູບການ. ພວກເຮົາໄດ້ເລື່ອນການຊຳລະໜີ້, ປັບຫຼຸດອັດຕາດອກເບ້ຍ ແລະ ຄ່າທຳນຽມ, ສະໜອງເງິນກູ້ບ່ວງໃໝ່, ປັບໂຄງສ້າງໜີ້ໃຫ້ພາກທຸລະກິດລູກຄ້າທັງໝົດປະມານ 4,833 ລາຍການ, ເປັນມູນຄ່າປະມານ 15,996 ຕື້ກີບ ຫຼື ກວມເອົາປະມານ 13.3 ເປີເຊັນຂອງຍອດສິນເຊື່ອທັງໝົດໃນລະບົບທະນາຄານທຸລະກິດ. ສືບຕໍ່ຄຸ້ມຄອງການຈັດຕັ້ງປະຕິບັດໂຄງການສິນເຊື່ອເພື່ອຊຸກຍູ້ການຜະລິດ ແລະ ແກ້ໄຂຜົນກະທົບຈາກການລະບາດຂອງໂຄວິດ-19 ທີ່ໄດ້ອອກນະໂຍບາຍມາຕັ້ງແຕ່ປີ 2000 ມາຮອດປີ 2020 ມາຮອດປັດຈຸບັນ 2022 ຮອດເດືອນກັນຍານີ້ ໄດ້ມີຍອດສິນເຊື່ອທີ່ໄດ້ປ່ອຍອອກທັງໝົດແມ່ນ 1,670 ຕື້ກີບ. ຫ້າ, ດ້ານການຮັກສາສະຖຽນລະພາບທາງດ້ານການເງິນ ໄດ້ຮັບຮອງແຜນວຽກ ແຜນຍຸດທະສາດເພື່ອແກ້ໄຂບັນຫາໜີ້ສິນບໍ່ເກີດດອກອອກຜົນທົ່ວລະບົບທະນາຄານ, ໄດ້ສືບຕໍ່ພັດທະນາລະບົບການຄຸ້ມຄອງທະນາຄານທຸລະກິດຕາມມາດຕະຖານບາໂຊ ແລ້ວກໍໄດ້ຫັນໄປສູ່ການຄຸ້ມຄອງຕາມຄວາມສ່ຽງ, ໂດຍປັດຈຸບັນນີ້ພວກເຮົາບັນລຸໄດ້ 80 ເປີເຊັນຂອງແຜນປີທີ່ກຳນົດໄວ້ ແລະ 46 ເປີເຊັນຂອງແຜນ 10 ປີ ຈາກ 2017 ຫາ 2020. ໄດ້ເລີ່ມສ້າງລະບົບການຈັດລະດັບ ຈັດອັນດັບທະນາຄານຕາມຄວາມໝັ້ນຄົງຂອງບັນດາສະຖາບັນການເງິນ.